ເວລາເຮົາສັກໄຮ່ກະມັນມີແນວຄະລຳຫຼາຍເດ້ພີ່ນ້ອງເອີຍ. ບ່ອນນີ້ກະເຮົາກະຈັບບ່າຍບໍ່ໄດ້ອີກ ເພາະວ່າມັນຄະລຳຕາມປະເພນີຂອງເຮົາ ບ່ອນນີ້ນະ. ແລ້ວກະຕັດຜົມກະບໍ່ໄດ້ອີກພີ່ນ້ອງເອີຍ ກະບໍ່ຮູ້ວ່າເປັນສາເຫດຫຍັງ ເຮົາຈັບບ່ອນນີ້ບໍ່ໄດ້ນະ. ແລ້ວກະຂ້າໄກ່ກະບໍ່ໄດ້ອີກຍາມນີ້ນະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທຸກຄົນພີ່ນ້ອງ. ມື້ນີ້ເຮົາກະຊິໄດ້ໄປສັກໄຮ່ພີ່ນ້ອງ ເປັນຄັ້ງແລກຂອງປີນີ້ ກະຍັງບໍ່ແລ້ວ ເພາະວ່າອີ່ພໍ່ອີ່ແມ່ສັກກະຫຼາຍມື້ເຕີບພີ່ນ້ອງ ກະຍັງບໍ່ແລ້ວ. ຕອນນີ້ເຮົາກະຢູ່ໄຮ່ເຂົາເຈົ້າໄດ໋ ພຸ້ນ ເຂົາເຈົ້າກະກຳລັງແບບສັກໄຮ່ຢູ່. ນີ້ ເຂົ້າໄຮ່ກະໃຫຍ່ແລ້ວພີ່ນ້ອງເອີຍ. ຈັ່ງໃດກະໄປຕິດຕາມຮັບຊົມນຳກັນ ມາຊ່ວຍສັກໄຮ່ນຳກັນພີ່ນ້ອງ ເພາະວ່າຍ່າງມາແຕ່ບ້ານນີ້ປະມານ 10 ຫຼັກນີ້ແຫຼະ ຄັນບໍ່ຮອດ 10 ຫຼັກກະ 7-8 ຫຼັກນີ້ໄປ. ພຸ້ນ ບ້ານກະສີຂາວໆນະ. ຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ໂອ້ຍ ເມື່ອຍແຮງ ຍ່າງຈັກເທົ່າໃດກິໂລ. ບ້ານກະຢູ່ລຸ່ມພີ່ນ້ອງ ພຸ້ນ ຢູ່ພຸ້ນແຫຼະ ບ້ານສີຂາວໆນະພີ່ນ້ອງເອີຍ. ກະເປັນບ້ານເຮົາແຫຼະ ເຮົາຍ່າງມາກະ ໂອ້ຍ ຫຼາຍກິໂລເຕີບ ເມື່ອຍພີ່ນ້ອງ ເພາະວ່າມັນຂີ່ລົດບໍ່ໄດ້ ມັນມື່ນ ຝົນຕົກຫາກະມື້ຄືນນີ້ພີ່ນ້ອງ ມັນໄປບໍ່ໄດ້. ແຕ່ວ່າມີຕີນນ້ຳກະໄປໄດ້ຢູ່ ແຕ່ວ່າຕີນລົດບໍ່ມີຕີນນ້ຳ. ມາເບິ່ງເຂົ້າເຂົາເຈົ້າ ເຫັນບໍ່? ນີ້ ເຂົາເຈົ້າສັກມາດົນແລ້ວໃດ໋ ຈົນອອກເບິດພີ່ນ້ອງ. ພຸ້ນ ບັນຍາກາດສຸດຍອດຫຼາຍຢູ່ນີ້ພີ່ນ້ອງເອີຍ. ເປັນວິວທີ່ວ່າສວຍອີ່ຫຼີເນາະ ສວຍສົດງົດງາມອີ່ຫຼີ ເປັນວິວທີ່ວ່າສູງເນາະ. ຢູ່ນີ້ເປັນວິວທີ່ວ່າສູງອີ່ຫຼີພີ່ນ້ອງ. ມາເບິ່ງ ພຸ້ນ ບັນຍາກາດສຸດຍອດຫຼາຍ. ທາງນັ້ນກະເປັນພູ ເຂົາເຈົ້າກະຖາງໄຮ່ ຢູ່ພຸ້ນກະເຫັນບໍ່ ນ້ຳນັ້ນກະຈະເປັນນາເດ້ ຈະເປັນນາເຂົາເຈົ້າ. ເບິ່ງ ທາງເຂົາເຈົ້າຍັງກຳລັງສັກໄຮ່ຢູ່ເດ້ ເພາະວ່າມັນຍັງບໍ່ທັນແລ້ວນະ ແຕ່ວ່າຟາກເບື້ອງນີ້ມັນກະແລ້ວແລ້ວ. ໂອ້ ເຂົ້າໄຮ່ກະອອກຫຼາຍເລີຍພີ່ນ້ອງເບິ່ງ ຢູ່ເທິງງາມອີ່ຫຼີນີ້ນະ ອອກເບິດທຸກຂຸມເລີຍ. ບັນຍາກາດສຸດຍອດຫຼາຍ. ໄປຈັ່ງໃດກະຊິໄດ້ເດີນທາງໄປບ່ອນໄຮ່ທີ່ເຮົາຈະສັກພີ່ນ້ອງເອີຍ ເພາະວ່າເປັນໄຮ່ທີ່ວ່າມັນ ໂອ້ຍ ຊັນອີ່ຫຼີ. ໄຮ່ເຮົາສັກນະຊັນອີ່ຫຼີພີ່ນ້ອງເອີຍ ຖ້າວ່າໄປບໍ່ເປັນນີ້ ໂອ້ຍ ຕົກລົງມາໂລດ. ຜູ້ໃດບໍ່ເຄີຍແບບເຮັດໄຮ່ຢູ່ພູນະ ຕົກມາໂລດພີ່ນ້ອງເອີຍ. ຕອນນີ້ກະຊິໄດ້ເດີນທາງ ຍັງບໍ່ທັນໄດ້ກິນເຂົ້າເດ້ພີ່ນ້ອງ 8-9 ໂມງລະ 8 ໂມງແລ້ວ. ເຮົາຍ່າງມາແຕ່ພຸ້ນກະ 7 ໂມງ ມາຮອດພີ້ກະ 8 ໂມງປາຍ. ເຂົາອີ່ແມ່ແຕ່ໄປແຕ່ເຊົ້າແລ້ວ ເຮົາກະຊິໄດ້ໄປເບິ່ງວ່າເຂົາເຈົ້າອີ່ແມ່ເຮັດກິນຫຍັງແດ່. ເມື່ອຍ ເມື່ອຍ ເມື່ອຍພີ່ນ້ອງເອີຍ. ປ້າ ເຮົາຂຶ້ນມາພູນີ້ມີແຕ່ສຽງຈັກຈັ່ນພີ່ນ້ອງ ສຽງຈັກຈັ່ນໂຕໃຫຍ່ໆ ໂຕດຳໆນະ ໃຫຍ່ສ່ຳນິ້ວໂປ້ເລີຍພີ່ນ້ອງ. ເມື່ອຍ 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 ເມື່ອຍຫຼາຍ. ຈຸດນີ້ກະເປັນຈຸດທີ່ວ່າຜີປ່າຊ້າເດ້ພີ່ນ້ອງ ຜີປ່າຊ້າແຕ່ສະໄໝສົງຄາມຢູ່ນີ້ແຫຼະ ບໍ່ວ່າຈະເປັນຫວຽດນາມ ຫຼືວ່າຄົນລາວລຸ່ມ ຄົນຜູ້ໄທ ກະເຂົາເຈົ້າກະມາຝັງຢູ່ນີ້ແຫຼະນີ້ ຢູ່ຈຸດນີ້ແລ້ວ ແຕ່ວ່າມັນຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍ ມັນກະຊິບໍ່ເຫັນຂຸມຫັ້ນນະ. ນີ້ ຢູ່ນີ້ແລ້ວນີ້ ເບິ່ງຕົ້ນໄມ້ກົກໄມ້ນີ້ ບັກໃຫຍ່ໆເບິດນີ້ ແຕ່ຜີປ່າຊ້າຢູ່ນີ້ ເຂົາເຈົ້າບໍ່ໃຫ້ທາງ ແບບຂຸມຜີບ້ານສະວຶແຕ່ກີ້ພີ່ນ້ອງ. ໂອ້ຍ ເມື່ອຍ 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 ຈະໄດ້ກະຊິໄດ້ຕັດພາບໄປຮອດຖຽງນາເລີຍ. ເອົາ ຕອນນີ້ກະຮອດແລ້ວພີ່ນ້ອງເອີຍ. ໂອ້ຍ ຍ່າງມາກະເມື່ອຍອີ່ຫຼີ. ອັນນີ້ກະຈະເປັນບ່ອນອັນນັ້ນ ຖຽງນາຖຽງໄຮ່ພີ່ນ້ອງ. ຢູ່ພຸ້ນກໍຈະເປັນໄຮ່ ແຕ່ວ່າມັນບໍ່ມີນ້ຳນະ ບໍ່ມີນ້ຳກໍເລີຍບໍ່ໄດ້ເຮັດນາກະລາ ແລ້ວກໍບໍ່ມີລົດໄຖພ້ອມ. ໄຮ່ກໍຢູ່ເທິງແຫຼະພີ່ນ້ອງ ເຫັນບໍ່ ບ່ອນສີໄມ້ສີອັນນະ ສີຫຍັງກໍ ໂອ້ຍ ລືມແລ້ວພີ່ນ້ອງ. ຖືກໄຟໄໝ້ນະ ໃບໄມ້ຖືກໄຟໄໝ້ນະ. ອັນນີ້ກໍຈະເປັນຖຽງນາເຮົາ ຫຼືວ່າຖຽງໄຮ່ ເວລາໄປເຮັດໄຮ່ເຮັດນາກໍມານອນຢູ່ພີ້ແຫຼະ ເພາະວ່າເຮົາກໍໄປກໍມາກໍມັນກໍເມື່ອຍ. ຢູ່ພີ້ກໍຄົບໄດ໋ນີ້ ບໍ່ວ່າຈະເປັນກົກໝາກມີ່ເນາະ ກົກໝາກມີ່ ແລ້ວກໍກະທິນ ໝາກກ້ວຍ ຄົບເບິດພີ່ນ້ອງ. ນີ້ເບິ່ງໝາກມີ່ກະສຸກແລ້ວ ອັນນີ້ກະກົກໝາກມ່ວງ. ອັນນີ້ກໍຈະເປັນລູກຫວກໄດ໋. ເນົ່າບໍ່ຕົວະແມ່ໂກະ? ຮະ? ເຈົ້າບໍ່ໄປສອນ. ອັນນີ້ກໍຈະເປັນຖຽງໄຮ່ເຮົາ. ເອົາ ຕອນນີ້ເຮົາກໍມາຮອດໄຮ່ແລ້ວພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳ ເພາະວ່າກິນເຂົ້າກິນນ້ຳກໍບໍ່ໄດ້ຖ່າຍນະ. ອາຫານກິນກະລູກຫວກພີ່ນ້ອງເອີຍ. ເຂົາອີ່ແມ່ໄປສອນກິນນີ້ນະ. ມາເບິ່ງສະພາບໄຮ່ພີ່ນ້ອງ. ພຸ້ນ ສັ່ນອີ່ຫຼີ ເບິ່ງນະ ສຸດຍອດຄວາມສັ່ນພີ່ນ້ອງເອີຍ. ກໍມີແຕ່ຫີນ ກໍບໍ່ໄດ້ກວ້າງປານໃດໄຮ່ນີ້ນະ ບໍ່ກວ້າງປານໃດ ແຕ່ວ່າຕົ້ນໄມ້ໃຫຍ່ເດ້ພີ່ນ້ອງເອີຍ. ເບິ່ງນະ ໂອ້ ສູງປະມານ 20 ແມັດນີ້ແຫຼະ ຫຼືວ່າ 20 ປາຍແມັດກໍຊິໄດ້ຢູ່ພີ່ນ້ອງເອີຍ. ນີ້ ອັນນີ້ກໍເຂົາເຈົ້າກໍປູກບ່ອນ ອີ່ແມ່ກໍປູກບ່ອນ. ເວລາເຮົາສັກໄຮ່ກໍມັນມີແນວຄະລຳຫຼາຍເດ້ພີ່ນ້ອງເອີຍ. ບ່ອນນີ້ກໍເຮົາກໍຈັບບ່າຍບໍ່ໄດ້ອີກ ເພາະວ່າມັນຄະລຳຕາມປະເພນີຂອງເຮົາ ບ່ອນນີ້ນະ. ແລ້ວກໍຕັດຜົມກໍບໍ່ໄດ້ອີກພີ່ນ້ອງເອີຍ ກໍບໍ່ຮູ້ວ່າເປັນສາເຫດຫຍັງ ເຮົາຈັບບ່ອນນີ້ບໍ່ໄດ້ນະ. ແລ້ວກໍຂ້າໄກ່ກໍບໍ່ໄດ້ອີກຍາມນີ້ນະ. ໂອ້ ແມ່ນຫຍັງພີ່ນ້ອງ? ແມ່ນໜອນບໍ່? ໂອ້ ຊິແມ່ນໜອນມາກິນເປືອກໄມ້ນີ້ແຫຼະ. ເຫັນບໍ່? ໄດ້ຍິນບໍ່? ຢູ່ນີ້ໂລດພີ່ນ້ອງ. ໂອ້ ແຕ່ວ່າແຂງອີ່ຫຼີ ອີຫຍັງວະ? ໄປ ຈັ່ງໃດກະຊິໄດ້ຂຶ້ນຢູ່ເທິງແລ້ວພີ່ນ້ອງ ເພາະວ່າເຮົາ ເມື່ອວານນີ້ກະບໍ່ໄດ້ຖ່າຍ ເມື່ອວານນີ້ມັນຝົນຊິຕົກແດ່ ກະເລີຍບໍ່ໄດ້ຖ່າຍພີ່ນ້ອງ. ກະຊິໄດ້ຂຶ້ນຢູ່ເທິງພຸ້ນແລ້ວ ປະມານ 2-3 ຊົ່ວໂມງກະແລ້ວ ແລ້ວກະຊິໄປສັກຢູ່ລຸ່ມອີກ ຊິໄປສັກຢູ່ລຸ່ມຕໍ່ພີ່ນ້ອງ. ໄປ ຈັ່ງໃດກະຊິໄດ້ຂຶ້ນຕອນນີ້ນະ. ໂອ້ ມັນສັ່ນແຮງອີ່ຫຼີ. ກ່ອນເຮົາຊິສັກໄຮ່ ເຮົາກໍຕ້ອງແບບຝົນອັນນີ້ໄມ້ໃຫ້ມັນແຫຼມໆ ພີ່ນ້ອງ. ເຮົາກະຝົນໃຫ້ມັນແຫຼມໆ ເນາະ. ຫຼັງຈາກນັ້ນເຮົາກະສັກໃສ່ດິນພີ່ນ້ອງເອີຍ. ມາ ຈັ່ງໃດຕອນນີ້ກະຊິໄດ້ຝົນກ່ອນ. ແຕ່ວ່າເຮົາບໍ່ຝົນກະມັນມີຫີນນີ້ ເວລາເຮົາສັກໄປມັນກະຖືກຫີນ ມັນກະລຸຍໄປອີກ. ຕອນນີ້ກະຕ້ອງໄດ້ແຫຼມກ່ອນເດີພີ່ນ້ອງ. ຖ້າວ່າເຮົາບໍ່ແຫຼມນີ້ບໍ່ໄດ້ເນາະ. ເຮົາຕ້ອງໄດ້ແຫຼມໃຫ້ອັນນີ້ກ່ອນ. ເຮັດໃຫ້ແຫຼມໆ ກ່ອນພີ່ນ້ອງ. ມາ ຕອນນີ້ຊິແຫຼມໃຫ້ມັນຄົມໆ ກ່ອນ. ຖ້າວ່າເຮົາບໍ່ເຮັດໃຫ້ມັນຄົມໆ ກໍບໍ່ເຂົ້າເດ້. ເບິ່ງຄວາມມະສັນ. ອັນນີ້ກໍຈະເປັນ ບໍ່ແມ່ນກ້ວຍ ກ້ວຍທີ່ວ່າເຮົາປູກໄດ໋ ເປັນກ້ວຍປ່ານີ້ນະ ກ້ວຍປ່ານີ້ນະ ເຫັນບໍ່? ຫຼາຍໆເລີຍພຸ້ນ. ເວລາເຮົາຖາງກະ ເຮົາຈູດກະມັນບໍ່ໄໝ້ປານໃດ ເພາະວ່າມັນເປັນນ້ຳນະ. ປໍ ສັ່ນແຮງເດ້. ຊິຂຶ້ນທາງໃດດີ? ຕ້ອງໄດ້ປົດເກີບໄດ໋. ນີ້ ໄປແຕ່ຕີນເປົ່າໂລດ. ປູກມັນຕົ້ນອີກ ພໍໄດ້ມີແນວພັນມັນ. ເອົາ ບາດນີ້ ໂອ້ຍ ໂອ້ ເພື່ອຊິຂຶ້ນແລ້ວ. ໂອ້ຍ ໄປບໍ່ເປັນນີ້ກໍແລ້ວເລີຍ ຕົກກະໝ່ອງເລີຍພີ່ນ້ອງເອີຍ. ອັນນີ້ກໍຈະເປັນຂອງອີ່ພໍ່ເດ້ ໄມ້ສັກໄຮ່ຂອງອີ່ພໍ່. ໂອ້ຍ ພຸ້ນ ເບິ່ງ ບັນຍາກາດສຸດຍອດແຮງ. ທາງພຸ້ນກໍມີແຕ່ພູມີແຕ່ຜາ. ມາຣີວິວວິຖີຊີວິດຂອງເຮົາໃນມື້ນີ້. ເຮົາກໍບໍ່ໄດ້ໄປຫາສາວໆແລ້ວ ເພາະວ່າຕິດພາລະກິດ ຕິດສັກໄຮ່. ຕອນນີ້ກໍຊິໄດ້ສັກແລ້ວໄດ໋ ເພາະວ່າເຮົາ ມື້ວານນີ້ເຮົາກໍສັກຢູ່ພີ້ ຮຽບຮ້ອຍພຸ້ນ ໄປຮອດພຸ້ນ. ຕອນນີ້ກໍຊິດັກສັກຕໍ່ ປຶບ ປະມານ 40 ເຊັນເນາະ. ແຕ່ວ່າຫຍ້າກໍຮົກຫຼາຍອີ່ຫຼີພີ່ນ້ອງ. ໂອ້ຍ ປຶບ ໂອ້ ສັກບໍ່ໄດ້ຊ້ຳ. ກໍປະມານນີ້ແຫຼະ. ເອົາ ຕອນນີ້ພີ່ນ້ອງເອີຍ ເຮົາກໍຈະໄດ້ລົງລຸ່ມພຸ້ນແຫຼະພີ່ນ້ອງ ເບິ່ງ ເຮົາກໍຈະໄດ້ລົງລຸ່ມພຸ້ນແຫຼະ ເພາະວ່າເຮົາກະສັກແລ້ວຮຽບຮ້ອຍພີ່ນ້ອງ ໄຮ່ນີ້ນະ ກໍຊິໄດ້ໄປຕໍ່ໄຮ່ໃໝ່. ໄປ ຊັ້ນໃດກໍໄປຕໍ່ພີ່ນ້ອງ ໄປຕິດຕາມຮັບຊົມນຳກັນ. ເບິ່ງຄວາມຊັນ ເຮົາກໍຕ້ອງໄດ້ຖືໄມ້ສັກນີ້ໄດ້ພ້ອມ ເຮົາປະບໍ່ໄດ້ອັນນີ້ນະພີ່ນ້ອງເອີຍ. ເວລາເຮົາສັກແລ້ວກະເຂົາບໍ່ໃຫ້ປະ ມັນຄະລຳຕາມຮີດເຮົາຫັ້ນນະ. ເຮົາກໍບໍ່ຮູ້ວ່າຄະລຳຍ້ອນຫຍັງ ກໍບໍ່ຮູ້ຄືກັນ ແຕ່ວ່າມັນກໍເປັນຕາມຮີດເຮົາ ປະບໍ່ໄດ້ ຕ້ອງປະ ກໍຕ້ອງໂຮມເຂົ້າກັນ ຫຼືວ່າປະບ່ອນດຽວກັນຫັ້ນແຫຼະ. ຂຶ້ນກໍຍາກ ລົງກໍຍາກ ລົງແຮ່ງຍາກກວ່າ. ນີ້ລະຄັບ ນີ້ ລົງໄປພຸ້ນແລ້ວ. ເບິ່ງຄວາມຊັນ ຊິລົງຈັ່ງໃດນີ້ນະ. ລົງກໍບໍ່ຢາກໄດ້ເລີຍທຸກຄົນເອີຍ ນີ້ເຫັນບໍ່? ໄປກໍບໍ່ຢາກໄດ້ຊ້ຳ ຖ້າພະລາດນີ້ຄືພະລາດເລີຍ ປິງໄປພຸ້ນເລີຍເດ້. ເອົາໄມ້ຄ້ຳນີ້ ທີ່ລົງຕ້ອງມີຈັງຫວະມັນ. ນີ້ ໂອ້ ຫຍ້າກໍຮົກອີ່ຫຼີ ເບິ່ງນີ້. ຮອດເຕີບແລ້ວບາດນີ້ ຖືວ່າປອດໄພ ລົງມາກໍໄດ້. ໂອ້ ໂອ້ ເອົາ ບາດນີ້ ໄປພຸ້ນແຫຼະພີ່ນ້ອງ ໄປໄຮ່ຕົວນັ້ນຕໍ່. ເອົາ ຄລິບນີ້ກະບໍ່ຮູ້ກະຊິໄດ້ພົບພໍ້ສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າເຮົາກະສັກໄຮ່ກະລຽບຮ້ອຍໄຮ່ນີ້ເນາະ ກະສັກແຕ່ມື້ວານມື້ຊືນນີ້ແຫຼະພີ່ນ້ອງເອີຍ ກະລຽບຮ້ອຍສຳເລັດ ກະມີແຕ່ເຂົາອີ່ພໍ່ອີ່ແມ່ກະຊິໄດ້ເສຍຫຍ້າເນາະ. ຈັ່ງໃດກະມາພົບມາພໍ້ກັນໃໝ່ພີ່ນ້ອງຄລິບໜ້າ ເຮົາກະມາອັບເດດວິຖີຊີວິດຂອງເຮົາກະສ່ຳນີ້ລະ. ຖ້າບໍ່ໄດ້ເຮັດກະບໍ່ໄດ້ກິນອີ່ຫຼີພີ່ນ້ອງເອີຍ ຖ້າວ່າເຮັດກະບໍ່ເວົ້າເຖິງວ່າລວຍ ແຕ່ວ່າເຮົາກະໄດ້ກິນເຊົ້າກິນແລງຫັ້ນແຫຼະພີ່ນ້ອງ ຄືເຂົາວ່າຫັ້ນແຫຼະ ຫາເຊົ້າກິນຄ່ຳພີ່ນ້ອງເອີຍ. ຈັ່ງໃດຄລິບນີ້ກະມາພໍ້ສ່ຳນີ້ກ່ອນພີ່ນ້ອງ ບາຍບາຍ ຄລິບໜ້າກະພໍ້ກັນໃໝ່ເດີ.